ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຣັດເຊຍໄດ້ກ່າວຫາມາຄອງ ປະທານາທິບໍດີຂອງຝຣັ່ງເສດ, ໂດຍຣັດເຊຍໄດ້ກ່າວວ່າມາຄອງນັ້ນໄດ້ອະນຸມັດແຜນກຳຈັດຜູ້ນຳບັນດາປະເທດໃນທະວີບອາຟຣິກາທີ່ບໍ່ເປັນມິດກັບປະເທດຝຣັ່ງເສດ. ປະທານາທິບໍດີຝຣັ່ງເສດຄົນນີ້ໄດ້ຫັນມາສະໜັບສະໜູນກຸ່ມກໍ່ການຮ້າຍ ເພື່ອແກ້ແຄ້ນທາງການເມືອງຕໍ່ບັນດາຜູ້ນຳປະເທດໃນທະວີບອາຟຣິກາ. ໜ່ວຍຂ່າວກອງຕ່າງປະເທດຣັດເຊຍໄດ້ອອກມາຖະແຫຼງຢ່າງເປັນທາງການໃນວັນທີ 2 ກຸມພາທີ່ຜ່ານມານີ້ວ່າ ປະທານາທິບໍດີມາຄອງຂອງຝຣັ່ງເສດໄດ້ອະນຸມັດແຜນໃຫ້ກຳຈັດຜູ້ນຳແອຟຣິກາທີ່ບໍ່ເປັນມິດກັບປະເທດຝຣັ່ງເສດ, ໂດຍສະເພາະປ່ຽນມາໃຫ້ການສະໜັບສະໜູນກຸ່ມກໍ່ການຮ້າຍຢ່າງເປີດເຜີຍ. ທັງນີ້ກໍເພື່ອເປັນການແກ້ແຄ້ນທາງການເມືອງ ຫຼັງສູນເສຍອິດທິພົນໃນຊາເຮວ ແລະ ອາຟຣິກາຕາເວັນຕົກ. ໜ່ວຍຂ່າວກອງຕ່າງປະເທດຂອງຣັດເຊຍໄດ້ສະຫຼຸບເປັນເລື່ອງໆໄວ້ດັ່ງນີ້ທ່ານຜູ້ຊົມ. ຝຣັ່ງເສດໄດ້ສິ້ນຫວັງກັບການສູນເສຍຖານທີ່ໝັ້ນໃນທະວີບແອຟຣິກາ, ດັ່ງນັ້ນຈຶ່ງຫັນມາໃຊ້ການແກ້ແຄ້ນທາງການເມືອງໂດຍຕົງ ໂດຍການສະໜັບສະໜູນກຸ່ມກໍ່ການຮ້າຍຕ່າງໆ, ຊຶ່ງກາຍເປັນພັນທະມິດຫຼັກຂອງຝຣັ່ງເສດໃນທະວີບນີ້ເວລານີ້. ຝຣັ່ງເສດກ່ຽວຂ້ອງກັບຄວາມພະຍາຍາມກໍ່ລັດຖະປະຫານໃນປະເທດບູກິນາຟາໂຊ ໃນວັນທີ 3 ມັງກອນທີ່ຜ່ານມານັ້ນ ແລະ ຍັງມີຄວາມພະຍາຍາມສ້າງຄວາມບໍ່ໝັ້ນຄົງໃນພູມິພາກຊາເຮວອີກຕໍ່ໄປ. ເປົ້າໝາຍຖັດໄປຂອງປະເທດຝຣັ່ງເສດນັ້ນກໍຄືປະເທດມາດາກັສກາ, ເຊິ່ງໃນເດືອນຕຸລາ 2025 ທີ່ຜ່ານມານັ້ນ, ມາດາກັສກາໄດ້ມີລັດຖະບານໃໝ່ພາຍໃຕ້ການນຳຂອງທ່ານມິເຊວ ທີ່ຫັນໄປພັດທະນາຄວາມສຳພັນ ຫຼືວ່າຫັນໄປພັດທະນາຄວາມຮ່ວມມືກັບບັນດາປະເທດໃນກຸ່ມບຣິກ. ຝຣັ່ງເສດກຳລັງສຳຫຼວດວິທີການລົ້ມລ້າງ, ທັງນີ້ກໍເພື່ອຄືນອຳນາດໃຫ້ລະບອບທີ່ມີຄວາມຈົງຮັກພັກດີຕໍ່ປາຣີສ ຫຼືວ່າປະເທດຝຣັ່ງເສດນັ້ນເອງ. ຖະແຫຼງການຂອງໜ່ວຍຂ່າວກອງຕ່າງປະເທດຂອງຣັດເຊຍໄດ້ລະບຸວ່າ ອີກໜຶ່ງເປົ້າໝາຍທຳລາຍລ້າງຈາກຜູ້ນຳຝຣັ່ງເສດນັ້ນກໍຄືມາດາກັສກາ, ເຊິ່ງນັບຕັ້ງແຕ່ປີ 2025 ມາດາກັສການັ້ນໄດ້ສານສຳພັນ ຫຼືວ່າໄດ້ເພີ່ມການຮ່ວມມືກັບບັນດາປະເທດໃນກຸ່ມບຣິກຫຼາຍຂຶ້ນ. ສະນັ້ນ ຈຶ່ງເຮັດໃຫ້ຝຣັ່ງເສດເຫັນວ່າເປັນໄພຄຸກຄາມຕໍ່ອິດທິພົນ ແລະ ຄວາມໝັ້ນຄົງຂອງຝຣັ່ງເສດໃນພູມິພາກແຫ່ງນີ້. ເລື່ອງທີ່ໜ່ວຍຂ່າວກອງ ຫຼື ສືບລາຊະການລັບຕ່າງປະເທດຂອງຣັດເຊຍໄດ້ອອກມາເປີດເຜີຍນັ້ນ, ຝຣັ່ງເສດຍັງບໍ່ທັນໄດ້ອອກມາຕອບໂຕ້ຢ່າງເປັນທາງການ, ແຕ່ກະຊວງການຕ່າງປະເທດຂອງຝຣັ່ງເສດກໍໄດ້ອອກມາປະຕິເສດຂ່າວດັ່ງກ່າວນີ້ແລ້ວ, ໂດຍຝຣັ່ງເສດອ້າງວ່າຂໍ້ມູນທີ່ຣັດເຊຍນຳອອກມາເປີດເຜີຍນັ້ນ ເປັນຂໍ້ມູນທີ່ບໍ່ມີມູນຄວາມຈິງ. ທັງນີ້ກໍສືບເນື່ອງມາຈາກການທີ່ຣັດເຊຍນັ້ນຕ້ອງການບ່ຽງເບນຄວາມສົນໃຈການທີ່ກຸ່ມວາກເນີໃນທະວີບອາຟຣິກາ ແລະ ຈີນກຳລັງຂະຫຍາຍອິດທິພົນໃນຊາເຮວ ແລະ ມາດາກັສການັ້ນເອງ. ນັກວິເຄາະຫຼາຍທ່ານໃຫ້ທັດສະນະວ່າ ຂໍ້ກ່າວຫາໃນລັກສະນະແບບນີ້ຂອງຣັດເຊຍນັ້ນ ເປັນສ່ວນໜຶ່ງຂອງສົງຄາມຂໍ້ມູນຂ່າວສານລະຫວ່າງຣັດເຊຍກັບຝຣັ່ງເສດໃນອາຟຣິກາ. ໂດຍຣັດເຊຍໄດ້ໃຊ້ໜ່ວຍສືບລາຊະການລັບຕ່າງປະເທດນັ້ນອອກມາໂຈມຕີມາຄອງ ເພື່ອສ້າງພາບພົດໃຫ້ຝຣັ່ງເສດເປັນຜູ້ຮຸກຮານອັນເກົ່າແກ່ ແລະ ຣັດເຊຍນັ້ນເປັນຜູ້ໄປປົດແອກການປົກຄອງ ຫຼືວ່າໄປຊ່ວຍບັນດາປະເທດໃນທະວີບອາຟຣິກາໃຫ້ພົ້ນຈາກແອກການປົກຄອງຂອງຝຣັ່ງເສດນັ້ນເອງ. ຣັດເຊຍໃຫ້ການສະໜັບສະໜູນທະຫານໃນຊາເຮວ, ມາລີ, ບູກິນາຟາໂຊ ແລະ ໄນເຈີ ທີ່ຫັນໄປເພິ່ງພາຣັດເຊຍ ຫຼື ຈີນຫຼາຍຂຶ້ນ. ກົດດັນມາດາກັສກາບໍ່ໃຫ້ໃກ້ຊິດກຸ່ມບຣິກຫຼາຍຈົນເກີນໄປ. ສະຫຼຸບງ່າຍໆກໍຄື ບໍ່ວ່າເລື່ອງນີ້ຈະມີມູນຄວາມຈິງຫຼືບໍ່ຈິງນັ້ນ, ແຕ່ມັນກໍໄດ້ເຮັດໃຫ້ພາບພົດຂອງຝຣັ່ງເສດໃນທະວີບອາຟຣິກາ ແລະ ໃນເວທີໂລກນັ້ນຕົກຕ່ຳລົງແລ້ວ ແລະ ຊ່ວຍໃຫ້ຣັດເຊຍຂະຫຍາຍອິດທິພົນຜ່ານພັນທະມິດທີ່ຕໍ່ຕ້ານຝຣັ່ງເສດ. ແຕ່ສຳລັບມາຄອງ ປະທານາທິບໍດີຝຣັ່ງເສດທີ່ໜູນກຸ່ມກໍ່ການຮ້າຍເພື່ອການແກ້ແຄ້ນ ອາດຈະເປັນລູກປືນທີ່ຣັດເຊຍຍິງມາເພື່ອຕອບໂຕ້ການທີ່ຝຣັ່ງເສດໃຫ້ການສະໜັບສະໜູນຢູເຄຣນ ແລະ ຄວ່ຳບາດຣັດເຊຍ. ຄຳຖາມທີ່ສຳຄັນຕໍ່ມານັ້ນກໍຄື ເວທີໂລກ ຫຼືວ່າປະຊາຄົມໂລກນັ້ນຈະເຊື່ອຝ່າຍໃດ? ຈະເຊື່ອຝຣັ່ງເສດ ຫຼືວ່າເຊື່ອຣັດເຊຍ? ເມື່ອທັງສອງຝ່າຍຕ່າງກໍໂຍນຄວາມຜິດກັນໄປມາໃນລັກສະນະແບບນີ້ ທ່ານຜູ້ຊົມ. ອັນນັ້ນຄືຂ່າວຄາວຄວາມເຄື່ອນໄຫວ ຫຼືວ່າຄວາມຕຶງຄຽດລະຫວ່າງຝຣັ່ງເສດກັບຣັດເຊຍທີ່ເພີ່ມຂຶ້ນໃນທະວີບອາຟຣິການັ້ນເອງ ທ່ານຜູ້ຊົມ. ເຊິ່ງໃນເມື່ອກ່ອນນັ້ນ ພວກເຮົາກໍຈະຮູ້ກັນດີວ່າທະວີບອາຟຣິການັ້ນເປັນທະວີບທີ່ຝຣັ່ງເສດນັ້ນໄປຍຶດເອົາຫົວເມືອງຕ່າງໆເປັນຫົວເມືອງຂຶ້ນ ຫຼືເວົ້າງ່າຍໆວ່າ ອາຟຣິການັ້ນຖືກຝຣັ່ງເສດລ່າເປັນຫົວເມືອງຂຶ້ນຫຼາຍປະເທດດ້ວຍກັນ ແລະ ບັນດາຊັບພະຍາກອນ ຫຼືວ່າແຮ່ທາດຕ່າງໆ, ວັດຖຸດິບຕ່າງໆ ທີ່ນຳມາສະໜອງໃຫ້ແກ່ໂຮງງານອຸດສາຫະກຳຂອງຝຣັ່ງເສດ, ບໍ່ວ່າຈະເປັນໂຮງງານນິວເຄລຍ ຫຼືວ່າໂຮງຈັກໂຮງງານອື່ນໆນັ້ນ ກໍລ້ວນແລ້ວແຕ່ນຳມາຈາກບັນດາປະເທດໃນທະວີບອາຟຣິກາທັງນັ້ນ, ທ່ານຜູ້ຊົມ. ຝຣັ່ງເສດນັ້ນຊື້ບັນດາແຮ່ທາດ ຫຼືວ່າວັດຖຸດິບເຫຼົ່ານີ້ຈາກອາຟຣິການັ້ນ ໃນລາຄາທີ່ຖືກແສນຖືກ. ແຕ່ເວລາຝຣັ່ງເສດນຳມາແປຮູບຢູ່ໃນປະເທດຂອງຕົນເອງແລ້ວ ສາມາດເພີ່ມມູນລະຄ່າໄດ້ເປັນຈຳນວນມະຫາສານ. ສິ່ງນີ້ມັນໄດ້ສ້າງຄວາມອັບປະໂຫຍດແກ່ບັນດາປະເທດໃນທະວີບອາຟຣິກາຢ່າງຫຼີກລ່ຽງບໍ່ໄດ້. ເວົ້າງ່າຍໆກໍຄືບັນດາປະເທດໃນອາຟຣິກາເຫຼົ່ານີ້ບໍ່ໄດ້ຮັບຄວາມເປັນທຳຈາກການເຂົ້າໄປບຸກລຸກ, ເຂົ້າໄປປົກຄອງຂອງຝຣັ່ງເສດໃນທະວີບອາຟຣິກາແຕ່ປະການໃດ. ເພາະສະນັ້ນ ໃນໄລຍະຫຼັງໆມານີ້ ຈຶ່ງປາກົດມີຫຼາຍປະເທດທີ່ຫັນມາຕໍ່ຕ້ານລະບອບການປົກຄອງຂອງຝຣັ່ງເສດໃນທະວີບອາຟຣິກາ, ໂດຍສະເພາະແມ່ນປະເທດມາລີ, ປະເທດບູກີນາຟາໂຊ ແລະ ກໍປະເທດໄນເຈີ ເປັນຕົ້ນ. ເນື່ອງຈາກວ່າບັນດາປະເທດເຫຼົ່ານີ້ບໍ່ຍອມກົ້ມຫົວໃຫ້ກັບຝຣັ່ງເສດ, ເພາະສະນັ້ນ ຕົກມາໃນເວລານີ້ ຝຣັ່ງເສດຈຶ່ງຫັນໄປສະໜັບສະໜູນກຸ່ມກໍ່ການຮ້າຍ ເພື່ອໃຫ້ໂຄ່ນລົ້ມລະບອບການປົກຄອງໃໝ່ທີ່ຮັບໃຊ້ຜົນປະໂຫຍດປະຊາຊົນໃນທະວີບອາຟຣິການັ້ນເອງ, ທ່ານຜູ້ຊົມ. ສະບາຍດີ.